ສະບາຍດີ ມິດຮັກແຟນເພງ ໝູ່ເພື່ອນຢູ່ໃນເຟສບຸກຂອງເມຂະລາ ສະບາພອນທຸກໆຄົນ ແລະກະແມ່ບ້ານທັງຫຼາຍທີ່ວ່າມັກກິນ ແຕ່ອາດຈະເຮັດອາຫານການກິນບໍ່ເປັນ ຫຼືວ່າຜູ້ໃດທີ່ວ່າເຮັດກິນເປັນແລ້ວ ຫຼືວ່າຄິດວ່າມັນຍາກຈັ່ງຊີ້ ເມນູມື້ນີ້ບາງຄົນອາດຈະເຄີຍເຮັດ ຫຼືບາງຄົນອາດຈະບໍ່ເຄີຍເຮັດເນາະ. ມື້ນີ້ເມຂະລາມາໃນ ຊິວ່າລາຍການອີ່ຫຍັງກໍບໍ່ວ່າເນາະ ຊິວ່າຈັ່ງຊີ້ຊະ ເມຂະລາພາແຊບເນາະ ເມຂະລາພາແຊບດ້ວຍອາຫານການກິນແບບວ່າວິທີເຮັດງ່າຍໆ ແລ້ວກໍເຄື່ອງປຸງງ່າຍໆ ເຮັດດ້ວຍຕົນເອງຢູ່ບ້ານ ບໍ່ວ່າຈະເປັນຜູ້ທີ່ວ່າຢູ່ຫ້ອງພັກບໍ ຈັ່ງຊີ້ເປັນຕົ້ນເນາະ ສາວໆທີ່ວ່າຢາກຮຽນແຕ່ງຢູ່ແຕ່ງກິນ ເພື່ອທີ່ຈະເປັນສະເໜ່ອີກອັນໜຶ່ງມັດໃຈຜູ້ຊາຍ ມາເບິ່ງທາງນີ້ເລີຍ. ມື້ນີ້ເມຂະລາຈະມາໃນເມນູເຂົ້າມັນໄກ່ແບບງ່າຍໆເນາະ ເຄື່ອງປຸງງ່າຍໆ ແລະກະວິທີເຮັດແບບງ່າຍໆ ວ່າຈັ່ງຊີ້ຊະ. ສະໜັບສະໜູນຈາກນີ້ເລີຍເນາະ ສະໜັບສະໜູນຄົນມັກກິນແຕ່ຢ້ານຕຸ້ຍ ກັບ SP Slim Perfect ເນາະ ພຽງແຕ່ກິນ SP ກ່ອນໜຶ່ງເມັດເທົ່ານັ້ນ ກໍສາມາດເພີດເພີນກັບອາຫານການກິນໄດ້ແລ້ວ ຄຸມນ້ຳໜັກໃຫ້ຄົງທີ່ເນາະ. ຜູ້ໃດທີ່ວ່າມີນ້ຳໜັກເກີນກໍຢ່າລືມເນາະ ກິນ SP ແລ້ວອອກກຳລັງກາຍຄວບຄູ່ ກິນຕິດຕໍ່ກັນທຸກມື້ ແລ້ວອອກກຳລັງກາຍເນາະ ເທົ່ານີ້ກໍຈະໄດ້ຫຸ່ນຟິດຫຸ່ນເຟີມກັບຄືນມາ ວ່າຈັ່ງຊີ້ຊະເນາະ. ເຮົາມາເລີ່ມຕົ້ນໃນເລື່ອງຂອງການເຮັດອາຫານ ເມນູເຂົ້າມັນໄກ່ກ່ອນເນາະ. ສ່ວນ ຫຼັກໆແມ່ນເຂົ້າເນາະ ເຂົ້າສານເປັນເຂົ້າເຈົ້າເນາະ ເມຂະລາເລືອກເອົາເປັນເຂົ້າເຈົ້າຫອມມະລິເນາະ. ອັນທີສອງຄືໄກ່ເນາະ ໄກ່ງ່າຍໆເນາະ ຜູ້ໃດທີ່ວ່າມີໄກ່ ອີ່ຫຍັງກໍໄກ່ຢູ່ບ້ານກໍເອົາມາໃສ່ເລີຍ ແຕ່ອັນນີ້ເມຂະລາເອົາແບບວ່າ ຄັນຜູ້ໃດມີໄກ່ລາດຢູ່ບ້ານກໍຂ້າເຮັດເລີຍກໍໄດ້ ແຕ່ອັນນີ້ງ່າຍໆ ແລ້ວກໍລາຄາຖືກເນາະ. ໄກ່ທີ່ຢູ່ໃນຕາມຮ້ານຄ້າທົ່ວໄປເນາະ ເປັນໄກ່ເນື້ອ ວ່າຈັ່ງຊີ້ຊະເນາະ ເພິ່ນຮ້ອງໄກ່ພັນເນື້ອເນາະ ງ່າຍໆ. ອັນທີສາມຄືເກືອເນາະ ເກືອຈະເພີ່ມລົດຊາດໃຫ້ນົວເລີດ. ແລ້ວກະນີ້ເມຂະລາໃສ່ເຄື່ອງປຸງເປັນຂະໜໍ ຈະຫຼີກລ່ຽງໃນເລື່ອງຂອງແປ້ງນົວເນາະ ໃສ່ຂະໜໍແທນ. ສ່ວນວ່າສ່ວນປະສົມທີ່ວ່າຫຼັກໆເຮັດໃຫ້ມັນຫອມເນາະ ໜຶ່ງມີ ອັນນີ້ຮາກຜັກຫອມປ້ອມ ສອງມາຄືຂີງ ສາມມາຄືຫົວຜັກບົ່ວແຫ້ງ ສີ່ມາກໍຄືຫົວຜັກທຽມແຫ້ງເນາະ ໄດ້ສັບຮຽບຮ້ອຍ. ເຮົາມາເລີ່ມຕົ້ນກັນເລີຍເນາະ ເລີ່ມຈາກໃສ່ໄປທີ່ໝໍ້ເນາະ ຕຽມໝໍ້ທີ່ຕຽມໄວ້ເນາະ ມີຜັກທຽມລົງໄປແລ້ວ ເອົາຮາກຫອມປ້ອມ ມີຂີງຊອຍແລ້ວ ແລ້ວກໍຫົວຜັກບົ່ວແຫ້ງເນາະ. ອັນນີ້ງ່າຍເນາະ ອັນທີ່ເມຂະລາເຮັດກໍຄືມີເຕົາເປັນໝໍ້ຫຸງເຂົ້າ ບໍ່ຕ້ອງຍາກວ່າຊີ້ຊະ. ແລ້ວເຮົາກໍກົດລົງມາ ກົດລົງ ແລ້ວເອົານີ້ເລີຍ ລົງໄປເລີຍ. ເມຂະລາຈະເອົາຊີ້ນສອງຕອນນີ້ລົງກ່ອນເນາະ. ນີ້ ເຄື່ອງປຸງເມຂະລາຈະເນັ້ນໃນເລື່ອງຂອງເກືອກ່ອນ. ຖ້າວ່ານ້ຳແກງກະຢ່າ ນ້ຳຊຸບກະຢ່າເດີ ເມຂະລາຂໍແນະນຳເນາະ ຖ້າວ່າເຮົາໃສ່ເກືອພໍຫັ້ນນະ ນ້ຳແກງມັນຈະນົວ. ເຮົາໃສ່ເຄື່ອງປຸງລົດພຽງແຕ່ໜ້ອຍດຽວ ແຕ່ວ່າຢ່າໃສ່ຫຼາຍເກີນໄປ ໃສ່ຫຼາຍເກີນໄປມັນຊິເຄັມເນາະ. ແລ້ວກະເຄື່ອງປຸງລົດເປັນຂະໜໍເນາະ ໜ້ອຍໜຶ່ງໄປ ຈັ່ງຊີ້ ປະໄວ້ກ່ອນເນາະ ຖືວ່າປະໄວ້ເທົ່ານີ້ກ່ອນ. ໃນລະຫວ່າງທີ່ວ່າເຮົາຖ້າໃຫ້ຊີ້ນ ຫຼືວ່າໄກ່ຢູ່ໃນໝໍ້ຫັ້ນສຸກ ເພື່ອທີ່ຈະເອົາເຂົ້າລົງເນາະ ເຮົາມາເຮັດນ້ຳແຈ່ວກັນດີກວ່າ. ເຮົາມາເບິ່ງກັນເລີຍ ສ່ວນປະສົມຫຼັກໆຂອງການເຮັດນ້ຳແຈ່ວເຂົ້າມັນໄກ່ເນາະ ຫຼັກໆມັນກໍຄືນ້ຳເຕົ້າຈຽວເນາະ. ນ້ຳເຕົ້າຈຽວນີ້ຈະມີລົດຊາດເຄັມໆຢູ່ໜ້ອຍໜຶ່ງເນາະ ທີ່ເມຂະລາຕຽມໄວ້ແລ້ວ. ອັນນີ້ຄືນ້ຳເຕົ້າຈຽວ ເອົາໃສ່ລົງໄປກ່ອນແລ້ວ. ຫຼັງຈາກນັ້ນເຮົາກໍມາໃສ່ອີ່ຫຍັງ ອັນນີ້ແມ່ນຊີອິ້ວດຳເນາະ ຊີອິ້ວດຳຈະເປັນແບບນີ້. ຊີອິ້ວດຳນີ້ຈະມີລົດຊາດຫວານໆແດ່ເນາະ ແລ້ວກະນ້ຳຕານເນາະ ເອົານ້ຳຕານລົງໄປ. ກະເບິ່ງເອົາແລ້ວແຕ່ວ່າຜູ້ມັກສົ້ມມັກຫວານສ່ຳໃດເນາະ ເພາະວ່າເຕົ້າຈຽວນີ້ຫຼັກໆນີ້ມັນຈະເຄັມຢູ່ແລ້ວເນາະ. ອັນທີສີ່ຄືນີ້ ຫົວຜັກທຽມ ທີ່ວ່າເມຂະລາໄດ້ຊອຍໄວ້ແລ້ວ ແລ້ວກະອັນນີ້ຂີງ ເຮົາຊອຍເປັນຕອນແບບນີ້ເນາະ ອັນນີ້ຂີງ ແລ້ວກະໝາກເຜັດເນາະ ແລ້ວແຕ່ເດີວ່າຜູ້ໃດມັກເຜັດໜ້ອຍເຜັດຫຼາຍສ່ຳໃດ ຊິໃສ່ສ່ຳໃດເນາະ. ອັນນີ້ຄືວິທີເຮັດນ້ຳແຈ່ວຂອງ ໄປກິນກັບເຂົ້າມັນໄກ່ເນາະ. ຕອນນີ້ເຂົ້າມັນໄກ່ເຮົາຍັງຕົ້ມຢູ່ ແລ້ວກະໝາກນາວ ເມຂະລາຈະເປັນຄົນກິນສົ້ມແດ່ໜ້ອຍໜຶ່ງ ກໍເລີຍໃສ່ໝາກນາວຢູ່ສອງປ່ຽງເນາະ. ແລ້ວກະເລື່ອງລົດຊາດຂອງມັນເນາະ ເຮົາສາມາດທີ່ຈະປຸງເອງໄດ້ ແບບວ່າຄັນຜູ້ໃດວ່າມັກສົ້ມຫຼາຍກໍໃສ່ໝາກນາວຫຼາຍ ຄົນທີ່ເມຂະລາໃສ່. ຜູ້ໃດທີ່ວ່າມັກແບບວ່າບໍ່ຕ້ອງສົ້ມຫຼາຍດອກ ມັກຫວານຫຼາຍ ມັກອອກຫວານໆແດ່ໜ້ອຍໜຶ່ງ ກໍສາມາດທີ່ຈະໃສ່ນ້ຳຕານເຂົ້າໄປອີກໄດ້. ແຕ່ຫຼັກໆແລ້ວເຕົ້າຈຽວມັນຈະເປັນລົດຊາດທີ່ວ່າເຄັມໆເນາະ ເຄັມໆນົວໆ ແລ້ວກໍເມຂະລາຈະບໍ່ໃສ່ແປ້ງນົວເລີຍ ຈະເຮັດແບບນີ້ເລີຍ ເພາະວ່າຈະເອົາລົດຊາດຂອງນ້ຳເຕົ້າຈຽວເລີຍ. ນີ້ຄືນ້ຳແຈ່ວທີ່ຈະມາກິນກັບເຂົ້າມັນໄກ່ທີ່ຢູ່ໃນໝໍ້ເນາະ. ນີ້ເວລາຜ່ານໄປ 25 ນາທີເນາະ ເຮົາກໍເຫັນວ່າໄກ່ທີ່ວ່າເຮົາຫັ້ນໄດ້ຕົ້ມໄປຫັ້ນສຸກແລ້ວເນາະ. ຮອດຂັ້ນຕອນທີ່ເຮົາຈະເອົາເຂົ້າລົງເພື່ອທີ່ຈະໃຫ້ເຂົ້າໄດ້ເປັນເຂົ້າມັນໄກ່ແລ້ວເນາະ. ເພາະວ່າເຮົາມາສັງເກດເບິ່ງນ້ຳຊຸບເນາະ ນ້ຳຊຸບຕົ້ມໄກ່ຫອມຂຶ້ນມາແລ້ວເນາະ. ເຮົາຕັກໄກ່ອອກກ່ອນເນາະ. ໂອ້ຍ ຢາ ໃສ່ສອງຕອນ ແລ້ວກໍເຂົ້າທີ່ເມຂະລາໄດ້ລ້າງຕຽມໄວ້ ເຮົາເອົາມາລົງໃສ່ໝໍ້ເລີຍ. ເຂົ້າທີ່ເມຂະລາໄດ້ລ້າງຕຽມໄວ້ ກະໃຫ້ມັນພໍດີແລ້ວເນາະ ກະໃຫ້ເຂົ້າພໍດີ. ແຕ່ວ່າເມຂະລາບໍ່ຄ່ອຍເກັ່ງໃນການຫຸງເຂົ້າປານໃດ ແຕ່ກະກະໃຫ້ຄິດວ່າໜ້າຈະພໍດີເນາະ ເພາະວ່າທຳມະດາເຮົາຈະເອົາເຂົ້າໃສ່ກ່ອນແລ້ວຈຶ່ງເອົານ້ຳໃສ່ເນາະ ພໍດີເນາະ. ອັນນີ້ເຮົາກໍປະໄວ້ ປະໄວ້ຄືກັບເຮົາຫຸງເຂົ້າທຳມະດານີ້ເນາະ. ຫຼັງຈາກທີ່ເອົາເຂົ້າໃສ່ໄດ້ 10 ນາທີເນາະ ໝໍ້ມັນຈະຟົດແນວນີ້ ແລ້ວເຮົາກະມາເອົາໄກ່ເນາະ ໄກ່ທີ່ເຮົາຕົ້ມໄປກ່ອນນັ້ນ ທີ່ເຮົາຕົ້ມໄປກ່ອນນັ້ນປະໄວ້ຫັ້ນ ໄປໃສ່ອີກເທື່ອໜຶ່ງ ເພື່ອທີ່ຈະໃຫ້ມັນສຸກກວ່ານີ້ ວ່າຈັ່ງຊີ້ຊະເນາະ. ໄກ່ລົງເຂົ້າໄປໃສ່ ນ້ຳມັນເດືອດດີກໍຖອກໃສ່ເນາະ. ແລ້ວເຮົາກະອັດໝໍ້ປະໄວ້ ຖ້າໃຫ້ມັນດີດບາດນີ້ ພໍດີໃຊ້ເວລາໄປ 45 ນາທີ ໝໍ້ເຮົາກະດີດຂຶ້ນທາງເທິງແລ້ວ ເມຂະລາກະປະໄວ້ອີກ 3 ນາທີເນາະ. ນີ້ ເຫັນແລ້ວບໍ່? ອັນນີ້ຄືເຂົ້າມັນໄກ່ແລ້ວແລ້ວ. ດຽວເມຂະລາຂໍອະນຸຍາດຈັກຊິຈານແປັບໜຶ່ງ ດຽວ ຊິໂຊໃຫ້ເບິ່ງເນາະ. ແລະແລ້ວເນາະ ເຂົ້າມັນໄກ່ຝີມືເມຂະລາກະໄດ້ແລ້ວໄປແລ້ວເນາະ ສຳເລັດຮຽບຮ້ອຍແລ້ວ ໃຊ້ເວລາຢູ່ 1 ຊົ່ວໂມງທັງໝົດ ກະກຽມແລ້ວກະສຸກເປັນຈານຈັ່ງຊີ້ເນາະ ແລ້ວເຮົາສາມາດທີ່ຈະກິນກັບດອກອັນຊັນໄດ້ເລີຍເດີເນາະ ເປັນຂອງແກ້ມວ່າຈັ່ງຊີ້ຊະເນາະ. ແລ້ວໆເນາະ ເຮົາກະຕ້ອງເອົາແຈ່ວຮວດກ່ອນເນາະ ເພາະວ່າເປັນໄຮໄລເລີຍ. ເອົາແຈ່ວຮວດກ່ອນ ນີ້ແຈ່ວຮວດໃສ່ກັບເຂົ້າແລ້ວກະໄກ່ເນາະ ຊິກິນໃຫ້ເບິ່ງ. ໂອ້ຍ ເຮັດງາມແລ້ວບໍ່ກ້າກິນ ຍັງຮ້ອນຢູ່ເນາະ ຍັງຮ້ອນຢູ່ໜ້ອຍໜຶ່ງ. ແຊບ. ຢ່າລືມເນາະ ເຂົ້າມັນໄກ່ສູດງ່າຍໆ ພຽງແຕ່ 1 ຊົ່ວໂມງເທົ່ານັ້ນ ແລ້ວກະລາຄາບໍ່ແພງອີກ ສາມາດທີ່ຈະກິນໄດ້ປະມານສີ່ຫ້າຄົນໄດ້ເນາະ. ແລ້ວກະເຮັດງ່າຍໆເນາະ ບໍ່ຕ້ອງຫ້າງຫາອີ່ຫຍັງຫຼາຍ ແລ້ວກະມີພຽງແຕ່ໝໍ້ຫຸງເຂົ້າຢ່າງດຽວ ກໍສາມາດທີ່ຈະໄດ້ກິນເຂົ້າມັນໄກ່ແຊບໆ ບໍ່ຕ້ອງເສຍເງິນ ແລະ ຍັງເປັນການຝຶກເຮັດອາຫານແບບງ່າຍໆ ສຳລັບສາວໆທີ່ວ່າຢາກມີສະເໜ່ປາຍຈະຫວະ ຫຼືວ່າແຕ່ງກິນເປັນເນາະ. ຢ່າລືມກໍແລ້ວກັນ. ຢ່າລືມເນາະວ່າອາຫານ ຈະເປັນອາຫານປະເພດໃດກໍຕາມແຕ່ທີ່ວ່າເປັນມັນໆເນາະ ຢ້ານໄຂມັນສະສົມ ຢ້ານຕຸ້ຍເນາະ ຢ້ານນ້ຳໜັກຂຶ້ນ ຢ່າລືມໃຫ້ SP ໄປຊ່ອຍ. ພຽງແຕ່ກິນ SP ກ່ອນໜຶ່ງເມັດເທົ່ານັ້ນ ກໍສາມາດທີ່ຈະລະລາຍອາຫານທີ່ຢູ່ໃນຈານນີ້ໝົດໄປ. ຕື່ນເຊົ້າມາກະທ້ອງແຕກຄືເກົ່າ. ເມຂະລານີ້ ອາຍຸປີນີ້ແມ່ນ 38 ແລ້ວເນາະ ສາມາດທີ່ຈະກັບໄປນຸ່ງເຄື່ອງ 20 ປີຫຼັງໄດ້. ມື້ໜ້າເມຂະລາຈະນຸ່ງໃຫ້ເບິ່ງເດີ. ສຳລັບມື້ນີ້ໄປກ່ອນກັບເມນູເຂົ້າມັນໄກ່ກັບເມຂະລາພາແຊບ. ຖ້າເບິ່ງເນາະວ່າເມນູໜ້າເມຂະລາຈະເອົາຫຍັງມາຕ້ອນກັບທຸກໆຄົນເນາະ. ເນັ້ນໃນຄວາມງ່າຍແຕ່ແຊບຢ່າງເມຂະລາເນາະ. ບາຍບາຍ.